ຊາວໜຸ່ມກະຊວງສຶກສາທິການ ແລະ ກິລາ ຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ແລະ ຖາມຕອບວິທະຍາສາດຄັ້ງທີ 1. ໃນວັນທີ 23 ເມສາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງສຶກສາທິການ ແລະ ກິລາ ໄດ້ເປີດກິດຈະກຳໂຄສະນາປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ແລະ ຖາມຕອບວິທະຍາສາດຄັ້ງທີ 1 ຂຶ້ນ ທີ່ສະໂມສອນໂຮງຮຽນສາມັນພອນສະຫວັນແຫ່ງຊາດ ໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ມີຮອງເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງສຶກສາທິການ ແລະ ກິລາ, ຫົວໜ້າພະແນກ, ຮອງພະແນກສົ່ງເສີມວິທະຍາສາດ, ກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ, ຕະຫຼອດຮອດຄະນະອຳນວຍການໂຮງຮຽນ, ຄູອາຈານ, ນ້ອງນັກຮຽນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ແມ່ນເພື່ອປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດ ໃຫ້ບັນດາໂຮງຮຽນມັດທະຍົມສຶກສາສົມບູນຢູ່ນະຄອນຫຼວງວຽງຈັນ ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈ, ຄວາມໝາຍຄວາມສຳຄັນ, ທີ່ຕັ້ງ ແລະ ພາລະບົດບາດ, ການສົ່ງເສີມຈິດສຳນຶກດ້ານວິທະຍາສາດ, ສົ່ງເສີມຄວາມຄິດແບບເປັນນັກວິທະຍາສາດ ໃນຂະແໜງວິທະຍາສາດ ໃຫ້ແກ່ນັກຮຽນນັກສຶກສາ ໃຫ້ເຂົ້າເຖິງຂໍ້ມູນຢ່າງກວ້າງຂວາງ, ຊັດເຈນຫຼາຍຂຶ້ນ, ໂດຍໄດ້ຮັບຟັງການນຳສະເໜີບັນດາເອກະສານຕ່າງໆ ກ່ຽວກັບວິວັດທະນາການກ້ອງໂທລະທັດ 400 ປີ, ຂຸມດຳ, ລະບົບສຸລິຍະ, ດາວເຄາະນອກລະບົບສຸລິຍະ, ຄວາມຮູ້ຮອບຕົວ, ການສາທິດກ່ຽວກັບການໃຫ້ຄວາມຮູ້ພື້ນຖານວິທະຍາສາດ ແລະ ແຂ່ງຂັນຖາມຕອບວິທະຍາສາດ, ເຊິ່ງໄດ້ແບ່ງອອກເປັນສອງສາຍ, ມີແປດທີມ. ຜ່ານການແຂ່ງຂັນເຫັນວ່າທີມຂັ້ນ ມ.7 ສາມາດຍາດໄດ້ລາງວັນຊະນະເລີດ, ຮອງຊະນະເລີດແມ່ນທີມຂັ້ນ ມ.5 ແລະ ອັນດັບທີ 3 ແມ່ນທີມຂັ້ນ ມ.2. ໃນພິທີຍັງໄດ້ມີການມອບໃບຍ້ອງຍໍ ແລະ ມອບຫຼຽນແຕ່ລະປະເພດ ໃຫ້ຄູນຳພາ ແລະ ນັກແຂ່ງຂັນຖາມຕອບວິທະຍາສາດແຕ່ລະປະເພດອີກດ້ວຍ. ໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນທີ່ສາມາດສູ້ຊົນທຸກວຽກງານ ເພື່ອເປີດກິດຈະກຳຄັ້ງນີ້ຈົນສຳເລັດ. ເຊິ່ງການຈັດກິດຈະກຳຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ ເພື່ອປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາໃນທົ່ວໂຮງຮຽນມັດທະຍົມສຶກສາ ເພື່ອໃຫ້ເຂົາເຈົ້າມີຄວາມຮູ້ຄວາມສາມາດ, ມີຄວາມເຂົ້າໃຈຖາມຕອບວິທະຍາສາດ, ມີຄວາມສາມັກຄີພາຍໃນ ແລະ ພາຍນອກກວ້າງຂວາງຂຶ້ນ, ມີຄວາມເປັນເອກະພາບ ແລະ ມີຄວາມຮູ້ທາງດ້ານວິທະຍາສາດຫຼາຍຂຶ້ນເລື້ອຍໆ.